ສະຫວັດດີແຟນເພຈຂອງບ່າວເໜືອເພື່ອນຄືເກົ່າເນາະ ມື້ນີ້ຊິມາຕອບຄຳຖາມໃຫ້ພີ່ນ້ອງອີກ ພີ່ນ້ອງຖາມມາຫຼາຍ ເພິ່ນວ່າຢາກໃຫ້ບ່າວແຫຼ້ແນະນຳອັນວິທີປ່ຽນອັນຊິມໂບເລລົດ ບໍ່ວ່າຊິເປັນ RT 90 ຫຼືວ່າ T 100 T 140 ຫຼືວ່າຄູໂບຕ້າ ຍັນມາ ເຮັດແລ້ວແຕ່ເລີ 95 ຫຼືວ່າ 10 ເຄິ່ງ ເຮັດດຽວກັນເບິດພີ່ນ້ອງ ທີ່ພາມາປ່ຽນ ເພາະວ່າຈັກຕົວນີ້ ຕັ້ງໃໝ່ເພິ່ນປະກອບຂໍ້ວຽງ ປະກອບຫຍັງ ເວລານີ້ເພິ່ນປ່ຽນອັນນີ້ໃຫ້ເບິ່ງເດີ ຈະບອກນຳ ອັນນີ້ຊິມາແນະນຳໃຫ້ຊ່າງໃໝ່ເພິ່ນພາປ່ຽນເດີພີ່ນ້ອງເດີ ເບິ່ງນຳກັນພີ່ນ້ອງ ເບິ່ງນຳກັນ ຄືວ່າຕົວນີ້ມັນກຽມການໄປແລ້ວພີ່ນ້ອງ ແຕ່ວ່າຢາກຍົວຈັກໜ້ອຍເດີພີ່ນ້ອງເດີ ເພາະວ່າຊ່າງເພິ່ນຊຽນເຜົາລົດໄຖພີ່ນ້ອງ ນີ້ຖືວ່າກຽມການໄປແລ້ວ ຊ່າງໃໝ່ລອງເບິ່ງ ນັກຮຽນພີ່ນ້ອງ ນັກຮຽນ ຄັນສົນໃຈກະ ເພິ່ນຢາກໄດ້ໝູ່ຢູ່ເດີພີ່ນ້ອງເດີ ນອນຫ້ອງດຽວ ໂສດຜູ້ດຽວ ບໍ່ມີໝູ່ນີ້ ເພິ່ນວ່າບໍ່ໄດ້ຊິຢູ່ມາເດ້ເພິ່ນວ່າ ຕົວນີ້ມັນກຽມການດູດຮຽບຮ້ອຍແລ້ວພີ່ນ້ອງ ແຕ່ເອົາເຂົ້າຄືນ ແລ້ວກະຊິສາທິດໃຫ້ພີ່ນ້ອງເບິ່ງວ່າວິທີປ່ຽນອອກມາງ່າຍໆ ພີ່ນ້ອງ ຄັນປ່ຽນແຕ່ຊິມຕົວນີ້ ນີ້ເຮົາບອກວິທີປ່ຽນຊິມເດີພີ່ນ້ອງເດີ ບໍ່ໃຫ້ແນມໄປທາງອື່ນວ່າ ນີ້ປ່ຽນຊິມແຕ່ຕົວນີ້ ມາ ນີ້ ຄ່ອຍໆ ຄ່ອຍໆ ສົ່ງປັກໆໄປ ເອົາໂລດ ແຮງ ນີ້ ນີ້ ເຕີນເລີຍ ໃສ່ມັນເຕີນເລີຍນະ ນີ້ ເປັນຫົວຫົວ ມອງລົງມານີ້ສ່ຳກັນເລີຍ ສ່ຳກັນກັບຕົວນັ້ນ ຄ່ອຍໆຕັ້ງເຂົ້າໄປ ສ່ຳຕົວນັ້ນເຂົ້າໄປເລີຍ ແຫຼະ ໝູ່ມັນນັ້ນ ສຽບກວ່າ ເຈົ້າໜ້າທີ່ ແລ້ວກະໃສ່ເດ້ພີ່ນ້ອງ ໃສ່ໄຂຄວງຈີ້ມອອກ ນີ້ໆ ຈີ້ມເຂົ້າໄດ້ ຈີ້ມເຂົ້າໄດ້ ຊ່າງໃໝ່ກໍບໍ່ທັນໄດ້ ນັກຮຽນກໍບໍ່ທັນໄດ້ລອງຈັກເທື່ອພີ່ນ້ອງ ແຕ່ວ່າກຳລັງລອງມື້ນີ້ຕົວນີ້ ເພາະວ່າບໍ່ທັນມີວຽກມາກໍເລີຍທັນດອກ ນີ້ພີ່ນ້ອງ ງ່າຍໆນີ້ ງັດອອກມາໂລດ ງັດໂລດ ບໍ່ຕ້ອງຢ້ານມັນຫັກ ມັນເພ ງັດອອກມາໂລດ ລະວັງມືຖືກເຫຼັກເດີ ອັນນີ້ເດ້ ນີ້ອອກມາພີ່ນ້ອງ ເຫັນບໍ່ ຕາກ້ອງໃກ້ໆນີ້ ເຫັນບໍ່ ນີ້ວິທີປ່ຽນຊິມ ເດີພີ່ນ້ອງເດີ ຕົວນີ້ແມ່ນໃຫ້ນັກຮຽນເຮັດເອງທັງເບິດພີ່ນ້ອງ ເພາະວ່າອາໄສຄວາມຊິນເຄີຍແລ້ວຈັ່ງຊິເກັ່ງໄວ. ຖືວ່າຊິມນີ້ເອົາອອກມາແລ້ວພີ່ນ້ອງ ອອກມາແລ້ວກໍໃສ່ຕົວໃໝ່ເອົາເຂົ້າໄປໂລດພີ່ນ້ອງ ເຂົ້າໄປສຳຄັນໃຫ້ຕອກພຽງ ໂອ້ຍ ຢາກຍ່ອຍເນາະ ເພາະວ່າຊ່າງເພິ່ນຊຽນ ຊ່າງເພິ່ນຊຽນແກ່ນເຮົາ ແລ້ວກໍເຊັດໃຫ້ທຳຄວາມສະອາດ ແລ້ວກໍຊິມໃໝ່ນີ້ພີ່ນ້ອງ ຊິມໃໝ່ ຕອກເຂົ້າໄປໂລດ. ເອົາ ຍັງໄວ້ໃກ້ ວິທີເອົາໃສ່ ວິທີເອົາໃສ່ນີ້ ປິ່ນທາງໃດເຂົ້າ ປິ່ນທາງເນາະ ແຕ່ຊິມທຸກຊິມນີ້ຕ້ອງປິ່ນເບື້ອງມີສະປຣິງນີ້ເຂົ້າໂລດ ເບື້ອງສະປຣິງເຂົ້າ ເບື້ອງຫຼັງນີ້ມັນປິ່ນອອກນອກ. ໄປ ເປັນຖຽງເດີ ບໍ່ໃຫ້ບີບຕົງໆ ຄ່ອຍໆ ຄ່ອຍໆ ແລ້ວກໍໃຫ້ມັນຕົງໆ ບໍ່ຕ້ອງເຄາະຕ້ອງຫຍັງດອກ ບີບເຂົ້າໄປໂລດກໍໄດ້ ບີບສ່ຳພຽງ ຫຼືວ່າເຄາະກໍໄດ້ ມັນຈະມັນພຽງກັບຕົວນີ້ ບໍ່ໃຫ້ເກີນ ແຕ່ວ່ານີ້ ຄັນເປັນຍັນມານີ້ ພຽງກໍໄດ້ ຫຼຸບແດ່ຈັກໜ້ອຍກໍໄດ້ ແຕ່ບໍ່ໃຫ້ຫຼຸບແຮງນະ ມັນຊິຕົກເຂົ້າໄປໃນ ແຕ່ວ່າຄັນເປັນຂອງພວກໂກລເດັນໂບ 95 ນີ້ບໍ່ໄດ້ເດ້ ເພາະວ່າມັນມີຮູນ້ຳມັນຂຶ້ນມາຢູ່ນີ້ ນີ້ກໍມີຄືກັນ ແຕ່ວ່າຫາກຮູນ້ຳມັນມັນຊິຂຶ້ນມາບ່ອນນີ້ ມັນຊິທັງເຂົ້າໃສ່ ຖ້າເຮົາເຂົ້າໄປຫຼຸບໂພດນະ ເຂົ້າໄດ້ ແຕ່ວ່າມັນຊິບໍ່ຢູ່ ເພາະວ່ານ້ຳມັນມັນຊິແຕກອອກມາທາງນອກນີ້ ເຫັນຫຼາຍຄັນນະ. ອ້າວ ຖືວ່າໄດ້ແລ້ວນີ້ພີ່ນ້ອງນີ້ ສ່ຳນີ້ເດີພີ່ນ້ອງເດີ ແລ້ວກະ ອ້າວ ຖືວ່າແລ້ວ ປະກອບເລີຍ ປະກອບວາວອັນນັ້ນເລີຍ ປະກອບເອົາດິນໃສ່ ເພື່ອວິທີປ່ຽນຊິມເດີພີ່ນ້ອງເດີ ເບິ່ງນຳກັນນີ້ ມັນຝຶກຊ່າງໃໝ່ ຝຶກດ້ວຍຕົວຈິງພີ່ນ້ອງ ແລ້ວກໍມີທິດສະດີປະກອບໄປນຳ ທິດສະດີກໍເປັນຂອງບ່າວແຫຼ້ເອງເດີພີ່ນ້ອງເດີ ທິດສະດີທີ່ສອນໃຫ້ຈື່ງ່າຍ ເຂົ້າໃຈງ່າຍ ມີວິທີສອນຫຼາຍຢ່າງທີ່ວ່າ ອະທິບາຍແບບນີ້ບໍ່ເຂົ້າໃຈກໍອະທິບາຍແບບໃໝ່ ຈົນຖາມວ່າເຂົ້າໃຈແລ້ວບໍ່ ພຸ້ນແຫຼະ. ມີພີ່ນ້ອງຄອມເມັນມາບາງມື້ນັ້ນວ່າ ບ່າວແຫຼ້ຂີ້ໂມ້ ບໍ່ແມ່ນເດີພີ່ນ້ອງເດີ ຂໍໂທດນຳ ບໍ່ແມ່ນວ່າຂີ້ໂມ້ ເພາະວ່າເວົ້າແມ່ນວ່າ ບ່າວແຫຼ້ຫັ້ນລືມຄິດວ່າ ເຫັນພໍ່ຢູ່ບໍ່ ເວົ້າຫັ້ນລືມຄິດວ່າມັນຊິຜິດຊິພາດພີ່ນ້ອງ ຄັນວ່າເວົ້າຈັງຫຼາຍໄປກໍຂໍໂທດຂໍອະໄພເດີ ເພາະວ່າບ່າວແຫຼ້ເປັນຄົນບໍ່ມັກເຂົ້າໂຕເດີພີ່ນ້ອງເດີ ພີ່ນ້ອງຈະເວົ້າຫຍັງກໍເວົ້າໄດ້ ບໍ່ເປັນຫຍັງ ມີແຕ່ວ່າບ່າວແຫຼ້ນີ້ບໍ່ມີເຈດຕະນາແນວອື່ນ ມີແຕ່ວ່າຢາກແບ່ງຄວາມຮູ້ໃຫ້ພີ່ໃຫ້ນ້ອງ ເບິ່ງກ່ອນນຳເດີ ແບ່ງຄວາມຮູ້ໃຫ້ພີ່ໃຫ້ນ້ອງ ເພາະວ່າບໍ່ມີເຈດຕະນາວ່າຢາກຂີ້ໂມ້ ຢາກດື່ນຢາກເໜືອຜູ້ນັ້ນຜູ້ນີ້ ບໍ່ແມ່ນເດີພີ່ນ້ອງເດີ. ແຕ່ວ່າພີ່ນ້ອງຈະຄອມເມັນຫຍັງ ບ່າວແດງກໍບໍ່ວ່າດອກພີ່ນ້ອງ ແຕ່ວ່າຕໍ່ໃຫ້ວ່າ ບໍ່ແມ່ນວ່າຂີ້ໂມ້ ເພາະວ່າບ່າວແດງຫັ້ນຢາກລົງເລິກຄຳເວົ້ານີ້ ຢາກໃຫ້ຄົນຫັ້ນເຂົ້າໃຈນະ ຢາກໃຫ້ພີ່ນ້ອງທີ່ວ່າຜູ້ເບິ່ງ ຜູ້ຕິດຕາມ ຜູ້ຢາກໄດ້ບົດຮຽນນຳຫັ້ນ ໃຫ້ເຂົ້າໃຈເລິກໆ ກໍເລີຍເວົ້າອອກໄປແລ້ວ ບາງເທື່ອມັນຊິຜິດຊິພາດເດີພີ່ນ້ອງເດີ ແຕ່ກໍຂໍໂທດຂໍອະໄພນຳພີ່ນຳນ້ອງ. ນີ້ເບິ່ງພີ່ນ້ອງເດີ ໃສ່ຊິ້ນແລ້ວກໍໃສ່ດີມ ໃສ່ດີມແລ້ວກໍຍົກໂບເລໃສ່ ຕົງດີມ ຕົງດີມແລ້ວກະ ຕົວສຳຄັນອີ່ຫຼີນີ້ນ້ອງ ຊິບອກສຸດທ້າຍຈັກໜ່ອຍ ຕົວສຳຄັນວິທີປ່ຽນຕົວນີ້ນີ້ ອັນສຸດທ້າຍນີ້ຕ້ອງໃຫ້ທີ່ສຸດ ໃສ່ໃຈທີ່ສຸດເລີຍ. ເອົານັອດເຂົ້າໃສ່ ເອົາ ແລ້ວ ແລ້ວກໍໃສ່ນັອດ ອັດນັອດເຂົ້າ. ມັນກະທົບ ມັນຖ້າເຮັດບໍ່ລະອຽດນີ້ ມັນຊິມີຢູ່ດອກ ຢູ່ຂ້າງຫຼັງ ຢູ່ນັອດນີ້ ນີ້ເດີ ເອົາເດີ ນັອດຕົວນີ້ນີ້ ຕ້ອງຫັນໃຫ້ແໜ້ນເດ້ ຫັນໃຫ້ແໜ້ນ. ຖ້າວ່າເຮົາແໜ້ນສ່ຳໜຶ່ງ ແໜ້ນບໍ່ຄັກນີ້ ມັນບໍ່ແຈບນີ້ ເຮົາຕິດຂຶ້ນນີ້ດັງແພັກໆໆໆ ບໍ່ແນວອື່ນນະ ແມ່ນຕົວນີ້ບໍ່ແໜ້ນໂດດນີ້ ລັງເປັນຕາໝຸ່ນເດ້ ເດີພີ່ນ້ອງເດີ. ສຳຄັນນີ້ ຄັນປ່ຽນເອງນີ້ ຕ້ອງຫັນໃຫ້ແໜ້ນພີ່ນ້ອງ ຕົວນີ້ຕ້ອງຫັນໃຫ້ແໜ້ນ ເປັນໄປໄດ້ກໍໃຫ້ເຄາະໃຫ້ຫຍັງແດ່ຈັກໜ້ອຍ ມັນຈັ່ງຊິມາດຕະຖານພີ່ນ້ອງ. ເອົາໄປຈັກໜ້ອຍ ເອົາ ຖືວ່າວິທີປ່ຽນອັນຊິ້ນຂໍ້ບ່ຽງ ຈັກທຸກລຸ້ນເດີພີ່ນ້ອງເດີ ແບບດຽວກັນເບິດທຸກລຸ້ນໂລດ ລຸ້ນບັດທຸກລຸ້ນ ນັບຕັ້ງແຕ່ຈັກ 30 ຈັກ 28 ຈັກ 25 ຈັກ 22 ປັ່ນເຂົ້າປັ່ນຫຍັງ ເພິ່ນເຮັດແບບດຽວກັນເບິດນີ້ ຖອດອອກແລ້ວກໍເອົາເຂົ້າໂລດ ເຮັດເອງໄດ້ພີ່ນ້ອງ. ເອົາ ຄັນສົນໃຈຢາກມາ ຫາມາຮຽນນຳບ່າວແຫຼເດີພີ່ນ້ອງເດີ ຍິນດີຕ້ອນຮັບນີ້ ເພາະວ່າຊ່າງຍັງຢູ່ຜູ້ດຽວ ຢາກໄດ້ໝູ່ຢູ່ນີ້. ແຕ່ພີ່ນ້ອງກໍຖາມມາຫຼາຍຢູ່ພີ່ນ້ອງ ແຕ່ວ່າຫາກບໍ່ທັນເຫັນຕອບຮັບມາວ່າຊິມາແທ້ໆຈິງໆ ພີ່ນ້ອງ. ຂໍຂອບໃຈພີ່ນ້ອງ ຝາກກົດໄລກົດແຊ.